ນາລົ້ມເບິດ. ນີ້ ວັນນີ້ກະພາພີ່ນ້ອງມາເລາະທົ່ງນາເນາະ ແລ້ວກະເກັບໝາກມ່ວງເລີຍເນາະ ເກັບໝາກມ່ວງມາກິນເນາະ. ປີນີ້ດົກແຮງເນາະ ປີນີ້ ເລືອກເອົາໂຕມັນເຫີມໆເນາະ. ໂຕເຫີມກະຫຼາຍຢູ່ເນາະ. ພີ່ນ້ອງ ຕອນນີ້ກະເກັບໝາກມ່ວງໄດ້ຫຼາຍເຕີບແລ້ວ. ເຂົ້າລົ້ມເບິດພີ່ນ້ອງ ເນື່ອງຈາກພາຍຸເຂົ້າ. ທາງນີ້ກະລົ້ມຫຼາຍເນາະ. ບັນຍາກາດຍາມເຊົ້າເນາະພີ່ນ້ອງ. ເຂົ້ານາລົ້ມເບິດເນາະ. ເນື່ອງຈາກພາຍຸເຂົ້າເນາະ. ການເກັບກ່ຽວກະລຳບາກແລ້ວບັດນີ້. ຝົນນີ້ໜ້າຈະບໍ່ຢຸດແລ້ວເນາະ. ຕາມທົ່ງນານີ້ກະຊິແຫ້ງນຳບໍ່ທັນແລ້ວເນາະພີ່ນ້ອງ. ບັນຍາກາດຍາມເຊົ້າເນາະມື້ນີ້. ຄືນນີ້ກະຕົກເບິດຄືນເນາະ. ຝົນກະຈະແມ່ນຕົກໄດ້ດີຂະໜາດເນາະຊ່ວງນີ້. ວັນນີ້ກະພາພີ່ນ້ອງມາເລາະທົ່ງນາເນາະ ແລ້ວກະເກັບໝາກມ່ວງເລີຍເນາະ ເກັບໝາກມ່ວງມາກິນເນາະ. ປີນີ້ດົກແຮງເນາະ ປີນີ້ ເລືອກເອົາໂຕມັນເຫີມໆເນາະ. ໂຕເຫີມກະຫຼາຍຢູ່ເນາະ. ມື້ວານນີ້ນ້ຳກະແຫ້ງເນາະ ແຕ່ວ່າມື້ນີ້ກະເພີ່ມຂຶ້ນອີກເນາະ ເນື່ອງຈາກຝົນຕົກມື້ວານນີ້ເນາະ. ມື້ນີ້ກະມາກະເຊັດລົງ ເຊັດລົງ. ຊິເອົາໄດ້ຈັ່ງໃດລະພີ່ນ້ອງ ບັດນີ້ ສະມາສູງແທ້. ປາບວດເນາະ. ພີ່ນ້ອງ ຕອນນີ້ກະເກັບໝາກມ່ວງໄດ້ຫຼາຍເຕີບແລ້ວເນາະ. ຂຶ້ນບໍ່ໄດ້ເນາະ ມັນສູງຫຼາຍ. ໄປ ຊິໄດ້ພາພີ່ນ້ອງກັບແລ້ວບັດນີ້. ອຳໂບ ອຳໂບ. ອຳໂບ ອຳໂບ. ດອກແດກເພິ່ນ. ບັນຍາກາດຍາມເຊົ້າເນາະພີ່ນ້ອງ. ຊ່ວງນີ້ກໍຫາຫຍ້າຍາກເນາະ ເພາະວ່າບັນຍາກາດມັນແຫ້ງແລ້ງເບິດແລ້ວ. ເບື້ອງນີ້ກໍຈະເປັນຊຸມໜຶ່ງເນາະ. ອຳໂບ ອຳໂບ. ຊ່ວງນີ້ເຟືອງກໍຫາຍາກເນາະພີ່ນ້ອງ ຖ້າຕ້ອງໄດ້ປັ່ນເຂົ້າໜ້າແຊງພຸ້ນເນາະ ຈັ່ງຊິໄດ້ເຟືອງອີກ. ຊ່ວງນີ້ເຟືອງກໍເປັນລາຄາເນາະ. ອຳໂບ ອຳໂບ.